ະບາຍດີເນາະ, ຂ້າພະເຈົ້າຊື່ນາງ ພິມວັນ ວໍລະບຸດ, ຖິ່ນຖານບ້ານເກີດກໍຄືຢູ່ທາງແຂວງວຽງຈັນ ເມືອງທຸລະຄົມ. ເລີ່ມເຮັດວຽກກັບສະມາຄົມອາມີເຮົາ ເລີ່ມຕັ້ງແຕ່ເດືອນ 10 ປີ 2008 2012 ກໍໄດ້ຮັບຄວາມໄວ້ເນື້ອເຊື່ອໃຈຈາກທາງສະມາຄົມເນາະ ກໍຄືໄດ້ເປັນຫົວໜ້າທີມຮັບຜິດຊອບປະຈຳເມືອງ ກໍຊິເປັນຜູ້ປະສານງານຫຼັກເລີຍລະຫວ່າງພາກເມືອງ ໂຄງການເນາະ ແລ້ວກັບພາກຫ້ອງການໃຫຍ່ ກໍຄືຫ້ອງການສະຫວັນນະເຂດ ກ່ຽວກັບເລື່ອງການບໍລິຫານ ການຈັດການເນາະ. ຂ້າພະເຈົ້າເອງກໍຊື່ວ່າ ລັດສະໝີ ໄຊຍະນາມ ຢູ່ບ້ານແສນອຸດົມເນາະ ເມືອງໄຊທານີ ນະຄອນຫຼວງວຽງຈັນເນາະ ເປັນພະນັກງານພາກສະໜາມ ຄືສ້າງຄວາມສາມາດໃຫ້ແກ່ຊຸມຊົນເນາະ. ເມື່ອຂ້າພະເຈົ້າໄດ້ມາເຮັດໃນຈຸດນີ້ ຂ້າພະເຈົ້າກໍຄິດພູມໃຈເນາະ ເພາະວ່າກໍເປັນສ່ວນໜຶ່ງຂອງສັງຄົມທີ່ເຮົາໄດ້ປະກອບສ່ວນໃນການພັດທະນາປະເທດຊີ້ເນາະ. ເຈົ້າ ສະບາຍດີ, ຂ້າພະເຈົ້າຊື່ ເຫຼີມພົນ ແສງດາວັນ ມາຈາກບ້ານນາໝາກບາກ ເມືອງມະຫາໄຊ ແຂວງຄຳມ່ວນ, ເປັນພະນັກງານວິຊາການປະຈຳຢູ່ໂຄງການສະມາຄົມອາມີ ຢູ່ບ້ານສີວິໄລ ເມືອງໄຊບົວທອງ ແຂວງຄຳມ່ວນ. ເຫດຜົນທີ່ມາເຮັດວຽກນີ້ກະເພື່ອຢາກພັດທະນາຊຸມຊົນ, ເຮັດໃຫ້ຊຸມຊົນນີ້ມີຊີວິດທີ່ດີຂຶ້ນຫັ້ນນະ. ເຈົ້າ ສະບາຍດີເນາະ, ຂ້າພະເຈົ້າຊື່ນາງ ສິມພອນ ຟອງລາຊະມຸດ, ບ້ານເກີດເມືອງນອນຢູ່ບ້ານມ່ວງ ເມືອງໂຂງ ແຂວງຈຳປາສັກ, ໄດ້ມາເຮັດວຽກປະຈຳຢູ່ເມືອງໄຊບົວທອງແຕ່ປີ 2006 ພຸ້ນເນາະ. ໜ້າທີ່ຮັບຜິດຊອບກໍເປັນພະນັກງານພາກສະໜາມ. ວຽກປະຈຳຂອງຂ້າພະເຈົ້າແຕ່ລະມື້ກໍແມ່ນລົງພາກສະໜາມ ເຊັ່ນ ລົງຕິດຕາມກິດຈະກຳບໍ ແລ້ວກໍສ້າງຄວາມສາມາດໃຫ້ຄະນະພັດທະນາບ້ານບໍ ໃຫ້ເຂົາບໍລິຫານກິດຈະກຳໄດ້ ໃຫ້ຄຸ້ມຄອງກິດຈະກຳໄດ້ດ້ວຍຕົວຂອງເຂົາເຈົ້າເອງ.